ນວຽນໃສ່ກັບຂ້ອຍນະ ມັນເຢັນ ບໍ່ໄດ້ ຊ່ຳນ້ຳລວກໄກ່ແລ້ວ. ໂອ້ຍ ໃຈເຢັນໆ ຕິ ໄກ່ພີ່ນ້ອງເອີຍ ເຈົ້າຄິດເບິ່ງຫັ້ນແຫຼະໄປ ຄັນເຈົ້າວ່າພັງຊະກ່ອນນະ ຂ້ອຍພັງນຳເຈົ້າບໍ່ໄດ້ ຂ້ອຍບອກ ໃຈເຢັນໆ ວຽນ ຢ່າຟ້າວ ຢ່າໃຫ້ມັນຊ່ຳຮ້ອນລວກໄກ່. ຄົນເຖົ້າຕ້ອງໃຈເຢັນ. ຄົນເຖົ້າຕ້ອງ ບໍ່ ໃຈເຢັນ ໄວລຸ້ນພຸ້ນດອກໃຈຮ້ອນ ເຈົ້າລະເຖົ້າໃຈຮ້ອນບາດນີ້. ອັນນີ້ແຫຼະ ຂ້ອຍພັງນຳເຈົ້າບໍ່ໄດ້ແລ້ວ ພັງນະ ພັງຄວາມເຈົ້ານັ້ນແລ້ວໂລດ. ຂອງຂ້ອຍເປັນຫຍັງ? ຮ້າຍບໍ່? ຂ້ອຍໂທ ອັນເຈົ້າໂທຫາຂ້ອຍແລ້ວຂ້ອຍບໍ່ຮັບ ເຈົ້າຮ້າຍ. ໂຢເນາະ ຄືບໍ່ມີຫູ ບໍ່ມີໂທລະສັບນີ້ກໍຮ້າຍແລ້ວບໍ່? ເກືອບວ່າຊິບໍ່ໂທຈັກເທື່ອພຸ້ນແຫຼະ. ນ້ອຍໃຈ ມັນນ້ອຍໃຈ. ໂທລະສັບນີ້ຊື້ມາແມ່ນຫຍັງ? ຊື້ມາສຳລັບວ່າພັງໝູ່ໂທມາຫາແມ່ນບໍ່? ມີວຽກຫຍັງ? ລາງເທື່ອຂ້ອຍມີວຽກເດ້ແມ່ນບໍ່? ໂອ້ຍ ທ່ານເອີຍ ເຈົ້າວ່າ ອາໂລ ເປັນຫຍັງເນາະ? ໂອ້ຍ ມາເອົາແດ່ກວ່າ ເງິນນີ້ຂ້ອຍ ເງິນຂ້ອຍຫຼາຍແທ້ໆ ເອົາມາໃຊ້ນຳແດ່ກວ່າ ກໍມີໄດ໋ເນາະ. ບັດຊິບໍ່ຢາກມາບໍ່ແມ່ນບໍ່? ໂອ້ຍ ຈັກໜ້ອຍ ລູກເອີຍ ພາກູໄປແດ່ ອັນຕູ້ນັ້ນຢາກເອົາເງິນໃຫ້ກູ ວ່າໄດ້ຫັ້ນແມ່ນບໍ່? ຄັນວ່າເຈົ້າເງິນໃຫ້ນະ ຖືກຊະ ມື້ຊື້ວີໂກ້ມາ ມາຜູກແຂນໄດ້. ຜູກແນ່ນອນ. ບັດນີ້ຊິຮັບຢູ່ດອກ. ອັນນີ້ນະເປັນອັນແມ່ບ້ານໂລດແຫຼະ ຄັນມານະ. ເນາະພໍ່ໃຫຍ່ເນາະ ເປັນເລືອດແປງເນາະພໍ່ໃຫຍ່ເນາະ. ມື້ເອົາລົດ ເຮັດໃຈແຂງໆລະ ແມ່ນນະ ລູກໂທມາບອກແລ້ວເຊົ້ານີ້ນະ. ບອກວ່າ ບອກວ່າແນວໃດ? ເຂົາວ່າ ບໍ່ໃຫ້ກາຍ 10 ມື້ ເຂົາວ່າ ເຮັດໂລດເຮືອນມັນ ເຮັດ. ຢ່າລືມຊວນມາກິນລາບເປັດເດີ. ໂຢ ຄັນພໍໃຈມາກິນກໍບໍ່ໄດ້ຍາກ. ເຫັນບໍ່ເຖົ້າພາຍວານນີ້ ໂທໄປກໍບໍ່ຮັບ ຮອດບໍ່ເປີດຮອດໂທລະສັບນະ ວານນີ້ບໍ່ເວົ້າແຕ່ບໍ່ຮັບ. ປາດເທວ່າປານນັ້ນເນາະ ສ່ຽວນີ້ວ່າ. ເຈົ້າກໍຊວນຂ້ອຍແລ້ວ ເຈົ້າກໍບອກຂ້ອຍແລ້ວ ຂ້ອຍກໍບໍ່ຮູ້ເນາະວ່າເຈົ້າຊື້ມາເນາະ. ຂ້ອຍຮອດໄປນຳ ບໍ່ໄດ້ວ່າແຕ່ບອກ ເຖິງເວົ້າແລ້ວອີກ ໄປນຳ ຂ້ອຍກໍມາແລ້ວ ມາຮັບເອົາ. ຂ້ອຍກໍມາແລ້ວ ໄປນຳ ມາກໍບໍ່ມ່ວນເນາະ. ມື້ນີ້ຍັງມາເນາະ. ມາກໍບໍ່ມ່ວນດອກ ຍັງບໍ່ມ່ວນ. ມາຟັງນີ້ ຂ້ອຍບໍ່ຢາກ ຈັກວ່າຊິໂທບອກຫຼືບໍ່. ມ່ວນແຫຼະ ຄັນເຈົ້າເປີດຕູ້ກໍແຮງມ່ວນ ເຈົ້າຍັງບໍ່ເຫັນຂ້ອຍ ໂອ້ຍ ຄັນເປີດຕູ້ຂ້ອຍແຮງຄັກ. ກໍແມ່ນແລ້ວ ຄືເຈົ້າກິນເບຍມື້ນັ້ນ ປາດໂທ້ ມ່ວນບໍ່? ຫາ ເມົາຄັກອີ່ຫຼີມື້ນັ້ນ ໂອ້ຍ ຢາກໄປຊູມເຂົ້າໄປບໍ່ນອນເດ້ ເມົາ ຄືຊິຕິງບໍ່ໄດ້. ໂທນຳມັນຈະໄປ 10 ໂມງບໍ່ໄດ້ ໂທແຕ່ຫົວແລງໆ ໄດ້ກິນເບຍ 10 ໂມງກໍໂທ. ຂ້ອຍຊິໄປຫາບ່ອນເຂົາເດີຊັ້ນ ຂ້ອຍຊິໄປຫາບ່ອນເຂົາບໍ່ພັງ. ເລື່ອງອັນເມຍນີ້ ຄັນວ່າເຈົ້າຍັງພັງຫັ້ນພັງນີ້ບໍ່ ເຫັນບໍ່ ຊາວນາງມາມື້ນັ້ນ ເວົ້າຈ້ອນເຂົາຈ້ອນເຂົາ ພັງຊະກ່ອນ ເອົາຮີບເມືອຊັ້ນ ເມືອໂລດ. ອັນນັ້ນຊາວນາງຫັ້ນນະ. ອັນນີ້ຄືກັນ ຂ້ອຍເຫັນແລ້ວ ອັນນີ້ກໍຍັງພັງ ພັງແລ້ວກໍພັງໄປຊະກ່ອນ. ເດ້ ປະຕູເນາະ. ຂ້ອຍ ຄັນວ່າມີຜູ້ເອົາ ຂ້ອຍກໍຊິເອົາຖ້າເຈົ້າ ເຈົ້າພັງລອດໜ້າທີ່ເຈົ້າແລ້ວ ຂ້ອຍຈັ່ງຊິມາໄປເອົາເຈົ້ານີ້ນະ. ເວົ້າພ້ອມ ພ້ອມ ພ້ອມ ເວົ້າພ້ອມ. ຢ່າເວົ້າແນວນັ້ນນະ ຂ້ອຍພັງບໍ່ໄດ້ ຂ້ອຍນະ ຖ້າບໍ່ໄດ້. ເອົາຖ້າຂ້ອຍເດ້ ຂ້ອຍຊິເອົາຖ້າ ຂ້ອຍບໍ່ໄດ້ຮ້າຍເດ້ ເຈົ້າເອົາຖ້າເອົາ. ຂ້ອຍກໍຊິມາຢູ່ ຂ້ອຍກໍເອົາຫຼາຍເມຍມາແຫຼະ ກໍເອົາຖ້າເຈົ້າກໍຍັງບໍ່ທັນເບິດ. ຍັງຊິເອົາ ບໍ່ ກໍເຈົ້າເອົາຖ້າ ຂ້ອຍກໍຊິທ່ຽວມາຢູ່. ໂອ້ຍ ເອົ້າ ເວົ້າບໍ່ເຊື່ອ ຂ້ອຍກໍຊິທ່ຽວມາ. ສຸກນີ້ຊິທ່ຽວມາເນາະ. ໝາກມ່ວງສຸກ ຂ້ອຍກໍຊິທ່ຽວມາກິນໝາກມ່ວງສຸກຢູ່ແລ້ວ. ບໍ່ ເອີຍ ຊັ້ນ ກວນເປັນບໍ່? ກວນໝາກມ່ວງ ເຮັດກວນໝາກມ່ວງເປັນບໍ່? ພໍ່ໃຫຍ່ ພໍ່ໃຫຍ່ເພິ່ນມັກກິນກວນໝາກມ່ວງເດ້. ແຕ່ກີ້ອັນແມ່ຕູ້ອັນໝູ່ເຈົ້າຜູ້ເມືອນັ້ນກໍວ່າ ໂອ້ ໝໍໃຫຍ່ເພິ່ນເບິ່ງເລີຍວ່າ ໂອ້ ລາວວ່າ ກວນໃສ່ໝໍ້ນີ້ແຫຼະລາວວ່າ. ເອົາໝາກມ່ວງລົງມາ ກວນດູແລ ເຈົ້າກວນເປັນບໍ່? ກວນແມ່ນ ກວນເປັນ ກະຕຸກ ຂ້ອຍຊິຊື້ກະຕຸກມາກວນແບບວ່າມະຂາມປຽນີ້ນະ ແລ້ວເອົາເຂົ້າກະຕຸກໄວ້. ບໍ່ ຕາກແຫ້ງກໍໄດ້. ຕາກແຫ້ງກໍໄດ້ນະ ເອົາເຂົ້າກະຕຸກກໍໄດ້. ກວນແລ້ວ ໃສ່ກະຕຸກກໍໄດ້. ບັດນີ້ຂ້ອຍເຄີຍເຮັດແລ້ວ ບັດນີ້ຂ້ອຍໄປຊື້ເອົາຂ້າງໃນ ເປັນແຜ່ນນີ້. ໂອ້ ໝາກມ່ວງແຜ່ນ. ເປັນແຜ່ນ ແມ່ນ ໂອ້ ເຮັດໃສ່ກະປຸກແມ່ນກໍໄດ້ນະ. ແມ່ນ. ບັດຮອດຍາມໜ້າເຮົາ ມາແຕ່ເມື່ອຍໆນະ ເອົາ ກິນຍຳເຮັດນາເນາະ. ແມ່ນ. ເອົາເຕີຍຫອມມາຫຍ້ອງໃສ່ແດ່. ແມ່ນ. ອໍ ໂຕແຮງຄັກອັນນັ້ນ. ໝາກມ່ວງສຸກແລ້ວບອກຂ້ອຍເດີ ຂ້ອຍຈະມາເຮັດໝາກມ່ວງກວນໃຫ້ກິນ. ໂອ້ຍ ຢ້ານເຈົ້າບໍ່ມາ. ໂອ້ຍ ມາເນາະ ເວົ້າບໍ່ມາກໍມາໂລດດອກ. ມາຈັ່ງໃດ ສັນຍາກັນ ມາກວນໝາກອັນມ່ວງນີ້ເດີ ທ່ານເອີຍ ພັງເບິ່ງຊະກ່ອນ. ພໍດີ ຂ້ອຍບໍ່ພັງ ບໍ່ ຂ້ອຍບໍ່ພັງ ມາກວນໝາກມ່ວງ ຂ້ອຍມາໂລດ ເຈົ້າເກັບໄວ້ຖ້າໂລດ. ຄືຂ້ອຍນີ້ນະ ພັງ ພໍດີໝາກມ່ວງ ຕົວໃຫ້ໝາກມ່ວງຂ້ອຍ ມື້ໃດ ເປື່ອຍນະ. ໄດ້ ມາແກງກໍໄດ້ ແກງກິນ ພໍແກງນີ້ບໍ່ແຫຼະ ລອງກິນຊີມື ມື້ໜ້າເດີ ຂ້ອຍຊິມາແກງໃຫ້ກິນເດີ. ໜໍ່ໄມ້ອອກຫຼາຍ ເພິ່ນມາແກງໃຫ້ກິນແດ່. ໄດ້ ໄດ້ ໄດ້. ລາວຊິມາບໍ່? ບໍ່ ເປີດຕູດູໜໍ່ໄມ້ ໜໍ່ໄມ້ກໍອອກຫຼາຍ ກຳລັງ ວັນນີ້ສອງສາມມື້ ຄັນສອງມື້ເນາະ ສອງສາມມື້ພຸ້ນແລ້ວ ສອງສາມມື້ກໍຊິມາແກງໃຫ້ກິນລະ. ແມ່ນ. ຄັນອັນສາວອັນນັ້ນແກງຄັກອີ່ຫຼີເນາະ ບໍ່ແຫຼະ ມື້ເຮົາໄປເບິ່ງເນາະ ແຊບອີ່ຫຼີ ບໍ່ແຫຼະ ເຈົ້າວ່າແຊບອີ່ຫຼີ. ສາວໃດອີກ? ຢ້ານຂ້ອຍແກງບໍ່ແຊບເດີ. ບໍ່ ເວົ້າພື້ນນັ້ນແກງໜໍ່ໄມ້ ສາວນັ້ນແກງ ບໍ່ແຫຼະ ລາວວ່າແຊບ. ສາວບ້ານໂພນສີແກ້ວເນາະ ພໍ່ໃຫຍ່ເນາະ. ມາໂລດ ປ້າ ຂ້ອຍບໍ່ເຄີຍກິນເຜັດນະ ມື້ນັ້ນລາວແກງເຜັດ. ໂອ້ຍ ຢ້ານຂ້ອຍແກງບໍ່ແຊບແລ້ວຊະ. ແຊບອີ່ຫຼີ ບ່າວແຫຼະວ່າ ໂອ້ຍ ແຕ່ພໍ່ໃຫຍ່ໄດ້ແຊບແລ້ວ ພໍ່ໃຫຍ່. ເບິ່ງສີມືເອື້ອຍສັນເນາະ ພໍ່ໃຫຍ່ເນາະ. ແຕ່ຂ້ອຍຕົ້ມປາມື້ນັ້ນກໍຍັງບໍ່ແຊບ. ຕົ້ມປາມື້ນັ້ນບໍ່ແຊບບໍ່? ເທື່ອໜຶ່ງເບິ່ງແລ້ວ ມື້ຕົ້ມປາ ບໍ່ແຊບ. ຕົ້ມປາ ບໍ່ແຊບ. ແຊບບໍ່ພໍ່ໃຫຍ່? ຂ້ອຍຈົນຍອມກິນໄດ້ສາມມື້ຈັ່ງໄດ້ເບິດ. ຢາກກິນບາດດຽວ ມັນຢ້ານມັນເບິດ ມັນແຊບ. ຍອມກິນ ກິນເທື່ອເລັກເທື່ອນ້ອຍຫັ້ນແຫຼະເນາະ. ໂອ້ຍ ສີມືເຈົ້າ ຈົນຍອມກິນ. ໂອ້ຍ ຢາກກິນຢູ່ຄູ່ມື້ເດ້ຂ້ອຍວ່າ. ບໍ່ແມ່ນຄິດຮອດເພິ່ນບໍ່? ເອົາ ກິນຍາມໃດກໍແຊບ. ໂລນັ້ນແຫຼະຈັ່ງເວົ້ານີ້. ໂອ້ ນັ້ນໆໆ ເຫັນບໍ່? ຄັນວ່າໄດ້ກິນໄດ້ສີ່ມື້ແລ້ວວັນນີ້ ຂ້ອຍເຖົ້າຊ່ຳນີ້ ຢ້ານອາຍຸຫວ່າງ 20 ປາຍ. ໂອ້ ຕໍ່ອາຍຸ ດີໄດ໋ ມັນແຊບ ມັນມີແຮງແມ່ນບໍ່? ຍອມກິນ ຍອມກິນຈົນຮອດມື້ນີ້ເນາະ. ເອີ ເຫັນໜ້າຕິດ ເອົາຖາມນີ້ ເນາະ ມື້ນີ້ນະ. ມື້ນີ້ຍັງໄດ້ກິນຢູ່ ອັນແກງປາ ແລ້ວກໍຖາມນີ້. ເອີ ບໍ່ແມ່ນວ່າກິນອັນນັ້ນເດ້ ຂ້ອຍກິນຍອມນີ້ຫວ່າ. ວ້າ ປີ້ງອີກ ວ່າຍອມເນາະ. ອັນນີ້ໃນຕິບເຂົ້າຍັງໂຕໜຶ່ງ. ຖາມມັນເບົາ ອັນນີ້ກໍຍັງໂຕໜຶ່ງ ປີ້ງ ເນາະ. ຍອມກິນຫຼາຍມື້ ຍອມກິນຫຼາຍມື້. ມື້ນີ້ມື້ສັນວັນດີເນາະ ມື້ສີ່ວັນຊ້ອນ ຝົນຈະຕົກ ອາກາດດີ. ເອີ ຝົນ ບໍ່ ພໍ່ໃຫຍ່ ມື້ອື່ນຢູ່ບໍ່? ຄັນມື້ອື່ນຢູ່ລະແກງໜໍ່ໄມ້ ເປັນແນວໃດ? ມື້ອື່ນຢູ່ບໍ່? ມື້ອື່ນບໍ່ໄດ້ຢູ່. ເອີ ເນາະ ຂ້ອຍຊິລົງພູນ ລົງອັນ ໄປແກງປອກ ໄປຫາໝູ່ຫາສ່ຽວ. ແລ້ວລາວບໍ່ຢູ່ເດ້. ມື້ໃດ ສ່ຽວວ່າຊິສີເຂົ້າໃໝ່ນະ ມາໃຫ້ກິນ ເຂົ້ານາແຊງ. ບໍ່ໄດ້ຢູ່ ຊິໂທໄປ. ໂຕຊິຖືໄດ້ຫຼາຍປານໃດບໍ່ຢູ່ ເຕັງບໍ່ໃຫ້ເກີນ 30 20 30 ນີ້ເດີວ່າ 50 ກໍໄດ້ຢູ່ ມັນຫາກໄປຍາກມາຍາກເຄີຍວ່າ. ເອີ ເຮົາຊິໃຫ້ລູກເຮົາໄປສີມ້ຽນໃຫ້ມື້ນີ້ ມື້ອື່ນໂຕມາແຕ່ເຊົ້າ. ເອີ ວ່າ ເພິ່ນບໍ່ມີອັນນະ ຜູ້ສາວບໍ່ໃນພຸ້ນບໍ່? ເພິ່ນຕິດຕໍ່ຫາຢູ່ບໍ່? ໝໍນັ້ນນະ. ແມ່ນແຫຼະ ຄັນມີແລ້ວທີມງານຊິໄຫຼລົງໄປນຳໂລດໄດ໋ນີ້ໄດ໋. ບໍ່ໄປກໍຢ່າ ຂ້ອຍໄປຄາວດຽວຂ້ອຍມາ. ຂ້ອຍບໍ່ໄປເຫິງໄດ໋ ເພາະວ່າຂ້ອຍໄປວຽກ. ໝໍນັ້ນຫາກໍໄດ້ບັດແຮງກວ່າຂ້ອຍ. ເອົາແລ້ວ ຫາກໍໄດ້ 17 ເມຍ ຢູ່ນຳກັນນີ້ໄດ້ສາມໂລດ ດຽວນີ້ເມຍນະ ຢູ່ນຳກັນສາມເມຍໂລດດຽວນີ້ນະ. ເມຍໜຶ່ງນັ້ນເມຍຜູ້ໃຫຍ່ນອນບ້ານ ສອງເມຍນະນອນນານຳ. ໂອ້ ໄປເບິ່ງກໍໄປໂລດແຫຼະ ໄປກໍເຫັນໂລດແຫຼະໝໍນີ້ນະ. ເພິ່ນຢູ່ບ້ານກະດານ ເນາະ. ຊິຊວນທີມງານໄດ້ໄປສຳພາດ. ຕອນນີ້ຢູ່ກັນນຳກັນສາມເມຍ. ບໍ່ ອັນບໍ່ທັນໄດ້ປະເດນີ້. ບໍ່ແມ່ນວ່າຢາກໄດ້ເຄື່ອງນັ້ນ ຢາກໄດ້ເຄື່ອງ ຢາກໄດ້ເມຍເພີ່ມອີກເດນີ້ນະ. ຢາກໄດ້ເຄື່ອງນຳຂ້ອຍນີ້. ເອີ ອໍ ຕົກສາມ ມັນຊິບໍ່ເປັນສີ່ບໍ່ບາດ? ຍັງບໍ່ພໍເນາະ ຊ່ຳນັ້ນເນາະ. ຄືໄດ້ເພີ່ມ ຄືກະຫຼີເຈົ້າວ່າໝູ່ພໍ ຄືຢາກໄດ້ຫຼາຍແທ້. ແລ້ວຂ້ອຍນັ້ນຢ່າແລ້ວເດນີ້ ນິນນະ ຊິໄປໃຫ້ໝໍນັ້ນ. ໂອ້ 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 ເອົາມາແລ້ວກະຈັກເມຍໝູ່ເຈົ້າວ່າຂ້ອຍນີ້ກັບຊ່ຳນັ້ນແຫຼະ. ຫາກແຕ່ວ່າໃນຫ້າເມຍຂ້ອຍບໍ່ໄດ້ເຮັດຫຍັງ ຂ້ອຍບໍ່ໄດ້ໃສ່ ຫາກແຕ່ວ່າເຂົານັ້ນເປັນນຳເຂົາເອງອັນນັ້ນນະ. ຢ່າ ໃນແຕ່ຂ້າຫັ້ນມານີ້ 10 ເມຍນັ້ນແມ່ນໂລດ. ອັນປ້າບຸນໂຮມໝູ່ເຈົ້ານີ້ກໍແມ່ນ ຂ້ອຍເວົ້າແຈ້ງໂລດແຫຼະ. ສະເພາະແລ້ວຈັ່ງວ່ານຳມາອ້າຍຕ້ອຍ ອ້າຍຕ້ອຍເນາະ ວ່າຫຍັງເນາະ. ໂອ້ຍ ຂ້ອຍໄປສອງຄືນມານຳຂ້ອຍ. ຫ້ວຍລາດນີ້ໄປຄືນດຽວນີ້ ບ້ານກັງກໍໄປຄືນດຽວນີ້ ຢູ່ຕາໂອ້ຍ ຢູ່ອັນນັ້ນກໍໄປຄືນດຽວ. ມື້ເຊົ້າມານຳຂ້ອຍ ແຕ່ມາກາງເວັນນີ້ ໃນບ້ານແມດນີ້ນະ ນີ້ໄກພຽງບ້ານແມດນີ້ ເສົາຈອດນີ້. ໂອ້ ໂດຍ ໂດຍ ນີ້ບ້ານສະໜາມໄຊນີ້ໄກບໍ່ ມາກາງເວັນນຳຂ້ອຍນີ້. ໂອ້ ຈູງງົວ ງົວ ຂ້ອຍໄປຊື້ງົວເດ້ຄາວນັ້ນ ຈູງງົວ ມາຮອດບ້ານແມ່ນບໍ່ ຂຶ້ນເຮືອນປຶບນີ້ ເຮືອນຂ້ອຍຢູ່ໃນບ້ານ ເດັກນ້ອຍນຳຮົ້ວນຳອັນນີ້ ມີແຕ່ຄົນມາເບິ່ງຂ້ອຍນັ້ນ. ໂອ້ ພີ່ຊ້າງຄືດຽວ ເຂົາໄປຊື້ງົວຜູ້ສາວມານຳເຂົາ. ອັນເສົາຈອດນັ້ນໄດ້ລູກໜຶ່ງ. ໂອ້ ກະເມືອກາງເວັນໂລດ. ໂອ້ ຊິເວົ້າແນວໃດ? ໂດຍ ໂດຍ ເສົາບັບນີ້ກະເມືອບ້ານແມ່ ເມືອນອນເຮືອນແມ່ ໄປນຳຜູ້ບ່າວເລີຍ ປາຂ້ອຍ. ໂອ້ ພຸ້ນໝໍຄຳພາ ຄົນບ້ານນ້ຳພອງທ່າພຸ້ນ. ໂດຍ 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 ອັນບ້ານເມຍມັນນີ້ ເສົາເຮືອງນີ້ ຢູ່ບ້ານດົງນີ້. ໂດຍ ຊິເວົ້າແນວໃດ? ບໍ່ ພໍ່ໃຫຍ່ ບັດຜູ້ນີ້ ຜູ້ງາມໆ ຜູ້ນີ້ໄດ້ສາ ຊິຈັກຄືນບາດນີ້ ຜູ້ໃດກໍຄືນດຽວ ຄືນດຽວ. ເອົາ ຂ້ອຍຈັ່ງວ່າບໍ່ເຕະຕ້ອງແນວໃດ. ໂອ້ ຄັນເຕະຕ້ອງນີ້ ຄັນເມືອບໍ່ ຫຼືບໍ່ເມືອນີ້ກໍມື້ນີ້ໂລດ. ຄັນຂ້ອຍຢາກທຳລາຍນະ ຫາກບໍ່ ຂ້ອຍຊິເອົາ ຄັນວ່າລາວເອົາກໍລາວເອົາ ແບບຢາກຮັກດ້ວຍໃຈເນາະ ພໍ່ໃຫຍ່ເນາະ. ໂອ້ ເຈົ້າຢ່າເອົານັ້ນແບບບໍ່ຖືກຕ້ອງ ເອົາຖືກຕ້ອງແລ້ວຈັ່ງຢູ່ນຳກັນໄດ້. ຖ້າເອົາແບບນັ້ນນະ ເຂົາບໍ່ຢູ່ນຳເຈົ້າ. ບໍ່ຢູ່ ມັນຂີ້ຄຸຍກັບຂ້ອຍລະ ມັນຊິບໍ່ເຫັນບໍ່ຂອງມັນນັ້ນ ຂ້ອຍເຮັດໂລດ. ມັນຕ້ອງເຫັນບໍ່ກາຍມື້ນີ້ ຄັນຂ້ອຍເຮັດໃສ່ເຈົ້ານະ. ບໍ່ເມືອ ບ່າວແຫຼນີ້ຈູງຄໍເຈົ້າກໍຂາດມື້ນີ້ນັ້ນ ເຊືອກ ເອົາໂລດ ເນາະ ເຊືອກເຂົາຂາດເສັດ. ໂອ້ຍ ຂ້ອຍບໍ່ໄດ້ເວົ້າ ທ່ານເອີຍ ຂ້ອຍຢ່າເດນັ້ນນະ. ເອີ ຢ່າ ມື້ນີ້ກໍວັນສິນຊ້ຳ. ຂ້ອຍຢ່າແລ້ວ ເອົາໄປກໍມັນບໍ່ເປັນເຮືອນເປັນນາ ຈິງໃຈຂ້າງແນ່ແຫຼະ ເອົາມັນຈັ່ງເປັນເຮືອນ. ບໍ່ຍາກວ່າເຈົ້າມາດອກ ເຈົ້າຢູ່ພຸ້ນໃຈເຈົ້າຈະຂາດ. ຄັນຂ້ອຍອັນນັ້ນທຳລາຍນະ ບໍ່ ຂ້ອຍບໍ່ທຳລາຍກັບເຈົ້າດອກ. ແຕ່ເຈົ້າບໍ່ເອົາເຂົາ ຂ້ອຍກໍຢ່າຊະ. ບໍ່ມີດອກຜູ້ເອົາຂ້ອຍ ມີ ຂ້ອຍບໍ່ໃຫ້ຂ້າມເດືອນ 5 ນີ້ແນມມຶງໂລດ. ຕູ້ກ້ອນນີ້ ຂ້ອຍຊິມາຜູກແຂນພ້ອມໂລດ ລູກຂ້ອຍເອົາມາສົ່ງນີ້. ຄັກແລ້ວ. ຜູກແຂນເມຍ ຜູກແຂນໂລດ ພ້ອມເລີຍໂລດ. ຊວນຂ້ອຍແດ່ເດີ. ຊວນຂ້ອຍແດ່ເດີ. ຢ່າລືມໄປສັນນະ. ໂຢ ຊວນໝູ່ກໍບໍ່ພ້ອມເນາະ ພັງ. ເອົາ ຊວນມາຜູກແຂນ. ຂ້ອຍພັງນີ້ນັ້ນ ຄົນພັງນີ້ຂ້ອຍບໍ່ຊວນດອກ ຊວນໄປກໍມັນຊິພັງ ຈັກໜ້ອຍມັນຊິໄກ່ບູດ. ສຸພາບ. ແມ່ນແລ້ວ. ມາເດີ ຜູກແຂນຂ້ອຍພັງຊະກ່ອນ. ເອົາ ນີ້ໄກ່ບູດ ຜູ້ຢາກກິນຢູ່ພີ້. ບໍ່ໄດ້ ຄັນຊວນມາຜູກແຂນນີ້ຂ້ອຍບໍ່ໄດ້ພັງເດ້ ຂ້ອຍມາໂລດໄດ໋. ໂຢ ກໍແມ່ນຄວາມແລ້ວບໍ່ ຄັນຊວນອື່ນກໍບໍ່ພັງ. ພັງບໍ່ໄດ້ ຂອງເຈົ້າຊວນຂ້ອຍມາເນາະ ຂ້ອຍກໍບໍ່ຄີນ ຂ້ອຍກໍມາໄດ້. ຂ້ອຍກໍຊວນເຈົ້າ ຂ້ອຍບໍ່ຢາກໃຫ້ເຈົ້າເມືອນີ້ ເຈົ້າວ່າຍັງພັງ. ອັນນີ້ພັງຊະກ່ອນ. ແໝ່ ອັນນັ້ນແຫຼະຈັ່ງວ່າ ຂ້ອຍກໍບໍ່ຢາກຊວນ ຢ້ານເຈົ້າພັງນະ. ໄກ່ ບໍ່ ບໍ່ ໂຕນັ້ນຂ້ອຍບໍ່ພັງ ຊວນແລ້ວຂ້ອຍມາໂລດໂຕນັ້ນ. ຢ່າ ບໍ່ມາດອກ ເຈົ້າບໍ່ມາດອກ. ກໍຄ່ອຍຄ່ຳເດ້ ໄປຊັ້ນເດ້ ຄ່ຳເດ້ເນາະ. ເມືອ ຂ້ອຍກໍໜຶ້ງເຂົ້າບໍ່ທັນໄດ້ຊ່ວຍຊັ້ນເດ້ນີ້. ຢູ່ໃນນັ້ນເນາະ 5 ໂມງປາຍ. ດູຄວາມຮັກເນາະ ຄ່ຳສ່ຳໃດກໍບຸມາຫາແມ່ນບໍ່? ໜຶ້ງເຂົ້ານີ້ເດ້. ໜຶ້ງເຂົ້າ. 5 ໂມງປາຍ. ບາດນີ້ທີມງານເຮົາຊິວ່າກັນຈັ່ງໃດບາດນີ້ເດ້ ຊິໄດ້ຈົບຄລິບກ່ອນບໍ່ບາດນີ້? ມື້ອື່ນນີ້ບໍ່ມາກໍໄດ້ ຄັນວ່າ ມື້ໃນ ມື້ສາມຄ່ຳກໍຢາກມານະ ມື້ນີ້ຄ່ຳໜຶ່ງ ສອງ ມື້ຮືມື້ໜຶ່ງນັ້ນ. ໂອ້ ໂອ້ ໂອ້. ມື້ສາມຄ່ຳນັ້ນຂ້ອຍຊິບໍ່ໄປໃສມື້ນັ້ນນະ ລາງເທື່ອກໍເວົ້າບໍ່ໄດ້ ຫາມີຄົນໂທມາຫາຂ້ອຍກໍໄປຄືກັນ. ລູກຂ້ອຍມາ ສະດວກເນາະພໍ່ໃຫຍ່ເນາະ. ລູກຂ້ອຍບ້ານໜອງໄຮນີ້ມາເອົາເບີໂທຂ້ອຍມື້ນີ້ນະ ເຂົາຢາກມາປົວນຳຂ້ອຍ. ດຽວນີ້ນະຢູ່ເຊທະມວກ ອັນຜູ້ຢາກມາປົວນະ ມາໃກ້ບ້ານບໍ່ໄດ້ໝໍນັ້ນນະ ມາແລ້ວຜີນັ້ນເຂົ້າໂລດ ເຂົ້າຮ່າງນັ້ນ ເທິງຜີປອບ ເທິງຜີເຊື້ອເຂົານັ້ນ. ລູກຂ້ອຍບັກກົມນີ້ມາເອົາເບີຂ້ອຍນີ້ ຖ້າວ່າເຂົາມາມື້ໃດລະ ຊິໂທໃຫ້ໄປເບິ່ງລູກເຂົານັ້ນນະ. ບໍ່ ພໍ່ບໍ່ໄປເດ້ລູກເອີຍ ວ່າຄັນເຂົາຢາກປິ່ນຢາກປົວນະ ເຂົາວ່າມາພີ້. ຜູ້ຊາຍເປັນນັ້ນ ແລ້ວເຂົາມານຳພໍ່ພີ້ແຫຼະ ປົວໃຫ້ ໄປພຸ້ນແຫຼະ ມັນນອນຄ້າງຄືນ ເຮືອນພໍ່ກໍສອງຫຼັງ ບໍ່ຢາກນອນນີ້ກໍນອນຫັ້ນກໍໄດ້ ມາປົວນັ້ນ ບໍ່ມີບັນຫາດອກລູກເອີຍ. ຮັກມາໜຶ້ງເຂົ້າກິນເອງໄດ້ວ່າ ໃຫ້ພໍ່ນີ້ລ້ຽງອີກ ເທິງປົວ ບໍ່ເທິງລ້ຽງເອົາບໍ່ໄດ້. ຄັນຜູ້ສາວຄືຊາວຊັ້ນນີ້ຊິລ້ຽງເອົາຢູ່ ອັນນັ້ນ ເສຍມື້ໜຶ່ງ ຄາລົມໂວ້ຍ ພີ່ນ້ອງ ເປັນຄົນຫຼໍ່ເດນີ້ແຫຼະ. ກິນມື້ໜຶ່ງຫ້າມວຍກໍຊິໜຶ້ງໃຫ້ກິນ. ໂອ້ ໂຕເຂົ້າພໍ່ໃຫຍ່ແຮງບໍ່ອຶດ. ຂ້ອຍຊິບໍ່ຕຸ້ຍກວ່າ ໄກ່ວ່າ ຂ້ອຍຊິບໍ່ຕຸ້ຍກວ່າເກົ່າຫວາ. ຂ້ອຍນະບໍ່ກິນດອກໄກ່ໂຕນີ້ນະ ຢາກກິນໂຕນັ້ນ ຂ້ອຍກໍຊິຂ້າໃຫ້ກິນນະ. ໂອ້ ບາງທີຊິຂ້າງົວນ້ອຍ ຄືບໍ່ຈັກແຫຼະ. ປາດ ໄກ່ຕົວນ້ອຍເດ້ນີ້ເນາະ. ຫາກລາວບໍ່ມາແລ້ວ ລາວພັງຊະກ່ອນ ພັງຜູ້ເວົ້າກັບລາວພຸ້ນ ອັນແຟນລາວຢູ່ທາງຫຼັງພຸ້ນ ຜູ້ບ່າວລາວນັ້ນ ລາວພັງຜູ້ນັ້ນຊະກ່ອນ ຖ້າຜູ້ນັ້ນບໍ່ເອົາແລ້ວ ລາວຈຳເປັນນະ. ຜູ້ໃດເດ້ ເດີພໍ່ໃຫຍ່ເດີ. ຫຼານທີ່ກັບທີມງານຊິໄດ້ກັບແລ້ວເດີ. ໂຊກດີ ປອດໄພທາງໄປມາເດີ. ໄປພໍ້ກັນເນາະ. ສະບາຍດີ ສະບາຍດີ ສະບາຍດີ. ນັ້ນແຫຼະ ຄັນບໍ່ມີວຽກງານກໍມາຫຼິ້ນນຳແດ່. ໂອເຄ ແຕ່ວ່າມັນ ເອົານາງສັນມາຫຼິ້ນນຳແດ່ ພໍມີແຮງ. ໂອ້ຍ ມື້ແລງນີ້ນອນຫຼັບແຕ່ຫົວແລງເລີຍ ມື້ແລງ ຊິບໍ່ໄດ້ໂທເລີຍເນາະ.